ໂທ້ ພີ່ນ້ອງ ສະບາຍດີບ່າວນົງ. ສະບາຍດີ. ມື້ນີ້ມາຫານ້ອງລອຍເນາະ ມື້ນີ້ເນາະ. ໂດຍ ມາຫານ້ອງລອຍ. ໂອ້ ເພິ່ນຢູ່ຢູ່ບໍ່ມື້ນີ້? ຢູ່ຢູ່. ໂອ້ ເພິ່ນຢູ່ຢູ່ເນາະ. ກຳລັງນັ່ງຮັບປະທານນ້ຳ. ໂອ້ ຮັບປະທານນ້ຳເນາະ. ໂດຍ. ໄປ ໄປພີ່ນ້ອງ ໄປຫາເພິ່ນເລີຍ. ດຽວເຮົາໄປຫາເພິ່ນກ່ອນບາດນີ້. ສະບາຍດີ ແລະກໍສະຫວັດດີ FC ເບິດທຸກຄົນນະ ພໍ່ແມ່ພີ່ນ້ອງ ທີ່ຢູ່ທາງຕ່າງປະເທດແດ່ເນາະ ຢູ່ໄທ ຢູ່ອັນນີ້ແຫຼະ FC ຫຼາຍ FC ສາວລອຍເນາະ FC ສາວລອຍຫຼາຍຄົນ. ເບິ່ງຫົວສີໄຄກ່ອນເດີ ພໍ່ແມ່ພີ່ນ້ອງ ອັນດັບແລກກໍໄດ້ ວ່າເພິ່ນຫົດນ້ຳຢູ່ບໍ່? ແມ່ນມັນແຫ້ວໝົດແລ້ວ ມີຈັກສາວລອຍອັນນີ້. FC ວ່າຄັນເຈົ້າບໍ່ດຸຫົດນ້ຳນີ້ ມັນຕາຍແທ້ໆເດ້ນີ້. ເພາະວ່າອັນ ມັນຍັງບໍ່ທັນໄດ້ເປັນຮາກຫັ້ນນະ ຈະຕ້ອງຫົດທຸກເຊົ້າເດີ ໂຕນີ້ເດີ. ເພາະວ່າອັນ ຄັນບໍ່ຫົດທຸກເຊົ້າບໍ່ໄດ້ເດ້ ມັນຕາຍ. FC ຊິວ່າຂີ້ຄ້ານນີ້ແລ້ວ ໂອ້ຍ ວ່າຂີ້ຄ້ານແທ້ ເພິ່ນວ່າ. ເອົາອີກແລ້ວເນາະ. ເອົາ ສະບາຍດີ. ເອັດເພິ່ນລະຢູ່ມື້ນີ້? ຢູ່. ຊັກເຄື່ອງແລ້ວບໍ່? ຂ້ອຍຊັກແຕ່ມື້ວານພຸ້ນ. ໂອ້ ຊັກແຕ່ວານນີ້. ແຕ່ວານນີ້ກໍຊັກເສື້ອ. ເຫັນພໍ່ເຖົ້າເກິ່ງວ່າ ອັນ ແມ່ຂ້ອຍນະດຸແທ້ໆ ວ່າຊັ້ນ ຊັກເຄື່ອງວ່າຊັ້ນ. ຊັກແຕ່ມື້ວານ. ຊັກແລ້ວແລ້ວບໍ່ໄດ້ຊັກມື້ນີ້. ບ່າວກິນແດ່ ເພິ່ນເລີຍໄດ້ຊື້ມາເຮືອນນະ. ຮະ? ໃຜຊື້ມາໃຫ້ເດ້ ບຸນມີ? ໃຜຊື້ມາໃຫ້ເຈົ້າ? ເອີ ຈັບແດ່ກວ່າ ເຮີ ຈັບແດ່ກວ່າ. ເຈົ້າຊິໄປໃສ? ມາຢ້ຽມຢາມຖາມຂ່າວເຈົ້ານີ້ແຫຼະ. ໄດ້ຍິນວ່າອັນ ສູບນ້ຳໄດ້ເປັນລະ ສູບນ້ຳສະບາຍຢູ່? ເອີ ສະບາຍ. ໂອ້ ໄຄກວ່າແຕ່ເກົ່າເນາະ. ໂອ້ ກໍໄຄກວ່າແຕ່ເກົ່າ. ເອີ ໄຄກວ່າແຕ່ເກົ່າຢູ່. ເພິ່ນໄປເຮັດປາລ່ອຍແທ້ມື້ນີ້. ຂ້ອຍຕອນນັ້ນ ມື້ວານນີ້ຂ້ອຍຊື້ອັນນັ້ນ ຊື້ອັນໃດ? ຊື້ຄີມ 300,000 ບາດ. 300,000 ເຈົ້າໄປຊື້ນີ້ແຫຼະ. ງາມບໍ່? ເອີ ງາມ. ເອີ ເຂົາເວົ້ານະ. ແມ່ນ. ຊື້ 300,000 ເລີຍ. ໂດຍ. ຊື້ເລີຍ. ຊື້ເລີຍ. ຄີມ. ຕາຍຄັກບໍ່ບາດນີ້? ຕາຍຄັກບໍ່? ນີ້. ເອີ ຕາຍ. ເຫັນແລ້ວບໍ່ບາດນີ້? ມີເຫັນນຳນະ. ເຈົ້າຊິໄປວັງກລາງບໍ່? ແມ່ນ ຊິໄປຫານ້ອງແດງ ໄປຫາເອື້ອຍພອນວິໄລບໍ່? ຊິຮອດພຸ້ນແຫຼະ. ມື້ນີ້ແລ້ວຊະ. ແມ່ນ ໂຄ້ງລົງໄປພຸ້ນ. ມື້ວານນີ້ບໍ່ໄດ້ໄປ. ວານນີ້ໄມ່ໄປ ໄມ່ມີລົດຢູ່ເຮືອນ. ວ່າຊິມາຫາເຈົ້າພັດຄ່ຳແຫຼະ ຂີ້ຄ້ານຍ່າງແດ່ ມັນໄກໂພດ ເລີຍໄມ່ໄດ້ມາແລ້ວວ່າ. ວານນີ້ວ່າຈະມາຖາມອັນສູບນ້ຳມາແຫຼະ. ນ້ຳນີ້ແຄ່ນີ້ ສະບາຍ. ເອີ ສະບາຍແລ້ວ ສະບາຍຢູ່. ເອີ ມີບາດປະບໍ່ຫັ້ນ? ມີເຊີ. ເອີ ບາດແລ້ວເນາະ ຢູ່ນອກ. ອ້າໂຕ ເອີຍ ເອີ ກິນຄັກແທ້ນະບຸນມີ. ຂ້ອຍອາບນ້ຳແຕ່ເຊົ້າ. ອ້າໂຕ ທາຄຣີມຮຽບຮ້ອຍ. ຮຽບຮ້ອຍ. ເອີ ອາບນ້ຳທາຄຣີມ. ຮະ? ບໍ່ໄດ້ຊື້ສະຕິກ. ເດ້ ຊື້ສະຕິກ ຫາກຊື້ຄຣີມ. ລືມເລີຍ. ເອີ ຄຣີມຍັງບໍ່ໄດ້ລືມ ສະຕິກນີ້ລືມເລີຍ. ເອີ ນີ້ຕົວນີ້ ໄຄແນ່ ຫຼຸດມື. ແລ້ວກໍໃສຂຶ້ນເນາະ. ເອົາ ຢ່າວ່າທາຄຣີມກໍທາເສື້ອແຖວແຂນແຖວນີ້. ຂ້ອຍທາຮຽບຮ້ອຍເລີຍ. ແຖວນີ້ ແຖວນີ້ ແຖວແຂ້ງເນາະ. ທາຮຽບຮ້ອຍເປີເຊັນ. ເອີ ຮຽບຮ້ອຍເປີເຊັນນີ້. ເອີ ກະຊ້ຳມັນແຕະເນາະ. ເອີ ນີ້ໆ ເຫັນບໍ່ ພີ່ນ້ອງ? ມັນ ບັດນັ້ນມັນກໍເລີ່ມເຮົາກັນດອກ ບັດນັ້ນມັນມີນ້ຳມັນ ເລີ່ມຊິແຕກແລ້ວ. ສົ່ງອັນນີ້ກໍໄດ້ ໝູ່ບ້ານພຸ້ນ FC ເອີຍ. ວານນີ້ ຊື້ວານນີ້ເລີຍ. ຂ້ອຍວ່າທີ່ສາວລອຍຄືເຮັດປາລ່ອຍແທ້ ສະອາດສະອ້າງ. ໂອ້ ຊັກເຄື່ອງ ຂ້ອຍຊັກເຄື່ອງແຕ່ມື້ວານ. ເສື້ອນີ້ກໍຊັກ ຊັກໝົດແລ້ວ ບໍ່ໄດ້ຊັກມື້ນີ້. ຢູ່ ສະອາດສະອ້າງດີເດ້ພໍ່ແມ່ພີ່ນ້ອງເອີຍ. ມື້ວານນີ້ກວາດເຮືອນ. ກວາດເຮືອນແດ່ວານນີ້ເນາະ. ເອີ ງາມເດ້ຜູ້ເບິ່ງແດ່ ຜູ້ທາງໃນຜູ້ກໍສະອາດງາມຕາຢູ່. ສົມກັບ FC ເວົ້າຫັ້ນແຫຼະເນາະ ເພິ່ນວ່າ ເຮືອນສາວລອຍກະສະອາດສະອ້າງເນາະ ຂໍໃຫ້ສະອາດແບບນີ້ຕະຫຼອດໄປເດີ ເພິ່ນວ່ານະ ສາວລອຍ. ເອີ ກະດີເດ້ນີ້ ເພິ່ນກະຮູ້ຈັກເດ້. ເຮືອນສາວແດງ ໂອ້ຍ ງາມອີ່ຫຼີເນາະ. ຫຼືວ່າເຄື່ອງເພິ່ນມີຫຼາຍບໍ່ ວ່າຊັ້ນ ບ່າວລາວວ່າ. ຈັກແລ້ວວ່າເຄື່ອງສາວລອຍ ທາງນັ້ນຫັ້ນ. ເອີ ທາງນັ້ນຫັ້ນເຫັນບໍ່ວ່າ ເຫັນແຕ່ມື້ກ່ອນພຸ້ນແຫຼະ ເພິ່ນໄປ. ມື້ນີ້ບໍ່ເຫັນນະ. ເອີ ຍັງບໍ່ເຫັນ ເພາະວ່າຊຸມເຮົາຍັງບໍ່ທັນໄປເດ້. ບໍ່ລາວ ຄືສະໝອງ ບໍ່ລາວ. ເພິ່ນຍັງຢູ່ໃນບ້ານໜອງແດງຫັ້ນແຫຼະ ເພິ່ນກໍໄດ້ມາຢ້ຽມຢາມຖາມຂ່າວທາງນັ້ນ ອັບເດດຊີວິດທາງນັ້ນແດ່. ສາວໄລດີແລ້ວບໍ່? ມັນເປັນຄັນ. ສາວໄລ ສາວພອນວິໄລ ແມ່ນ ຍັງຄືເກົ່າເດ້. ຍັງຄືເກົ່າ. ເຂົາວ່າແມ່ນເພິ່ນບໍ່ໄດ້ອາບນ້ຳໃຫ້ລູກເພິ່ນບໍ່ວະ? ທີ່ເຈົ້າມາ ຜ່ອນມາລາຍຕົ້ມນ້ຳໃຫ້ອາບ ຕົ້ມນ້ຳ ຕົ້ມນ້ຳໃຫ້ລູກເພິ່ນອາບ. ແມ່ນ ແຕ່ເປັນຄັນຄືລູກມັນຍັງແລ້ວ ເຫັນບໍ່ ທ່ຽວນີ້ ເຕັມໝົດ ທ່ຽວນີ້ ທ່ຽວນີ້. ແຕ່ວ່າເປັນຄັນແລ້ວແບບມັນເກົ່າເນາະ ແຕ່ເຮົາເປັນຄັນເຮົາກໍຍັງເກົ່ານະ. ໂດຍ ຄືເກົ່າຫັ້ນແຫຼະ. ບັດນີ້ເລີຍມັນ ຄືກັນແຫຼະ ມັນຄັນ ນອນບໍ່ໄດ້ ນອນບໍ່ໄດ້ ນອນບໍ່ໄດ້. ຈະເອ ນີ້ ແມ່ມໆແຫຼະ ແມ່ມໆແຫຼະ ເຈົ້າກິນເຂົ້າແລ້ວ? ກິນ. ເຈົ້າກິນເຂົ້າກັບຫຍັງ? ເບິ່ງໃນເນື້ອໜັງເພິ່ນເຮັດອຸ້ຍຊ່ວຍຢູ່ນີ້ກ່ອນ. ໂອ້ ອາບນ້ຳ ພໍແນ່. ອາບນ້ຳແຕ່ເຊົ້າ. ໂອ້ ອາບນ້ຳແຕ່ເຊົ້າເອີຍ. ມັນເພັງຢູ່. ຕີນຫຼຸດລົງນີ້ເດີ ຕີນຫຼຸດລົງນີ້ເດີ ພໍ່ໃຫຍ່ເກິ່ງນ້ອຍເອີຍ. ເອົ້າ. ມັນເພັງ ເຄີບມັນເພັງມື້ວານ. ໂອ້ ຊື້ເຂົ້າສະເລັກລູກແດ່. ເຂົ້າສະເລັກ ເຂົ້າກິນນ້ອງບຸນມີ. ແມ່ນ. ໄປກັບເພິ່ນເລີຍຫວານນີ້? ໄປກັບອາດຳ. ໂອ້ ອາດຳເພແລ້ວ. ເອົ້າ ໄປເຮັດໄດ້ເລີຍນະ. ບໍ່ຮູ້ ໄປຕຳມາບໍ່ນົງ. ຕຳມາ ລົ້ມນະ. ໂດຍ. ອ້າວ ມາຢູ່ເຮືອນບໍ່ນົງຫັ້ນ ມັນຢູ່ທາງແດງຫັ້ນເດ້. ມີເຈັບບໍ່? ເຈັບແລ້ວ ມາກ່ອນ. ຄົນ ແງກໆ ຄົນເດ້ ຄົນບໍ່ໄດ້ເຈັບ. ລົດມີລົ້ມນະ. ບໍ່ໄດ້ດົມ. ນ້ອງດຳໄປສ້າງເວດ ຕຳມັນມາບາດນີ້. ເອົ້າ ຕຳມັນມາ. ລົດມັນເພຢູ່ເສີແນ່? ເພທາງໃນຫັ້ນແຫຼະ. ຕອນມາບໍ່ ຕອນໄປ? ໂດຍ. ຕອນໄປ ຕອນໄປຫັ້ນຕຳມາ. ມາໄປນອນຢູ່ຫັ້ນທາງໃນ. ບໍ່ໄດ້ເຫັນກໍຕຳເລີຍ. ບໍ່ເຫັນ ອ້າວ ອາດຳ ຕຳມາ. ເຈົ້າເຮັດ ບໍ່ໂທດກັນບໍ່? ຍ່າມັນແຫຼະເນາະ ອຸບັດຕິເຫດມັນກໍຕຳມັນແຫຼະ. ນີ້ແມ່ນຕັ້ງຢູ່ຕຳເນາະ. ນາງລາຍ ມາເດີ ເງິນຫັ້ນເດີ ແລ້ວຄ່ອຍເພເລີຍເດີ. ເງິນຢູ່ໃສ? ຂ້ອຍໄປຫາຫັ້ນ ຂ້ອຍຍັງບໍ່ມີເງິນ. ຂ້ອຍຍັງບໍ່ໄດ້ຫາເນາະ. ຂ້ອຍບໍ່ໄດ້ຫາ ເອົາຕິລູກ. ບຸນມີກະຄານເລີຍຢູ່ເນາະ. ເພິ່ນຊິກິນນ້ຳມະພ້າວ ມີຈ້ະ. ມັກແທ້ ເລີ່ມໄດ້ນີ້ ເລີ່ມອັນນັ່ງພຽງແລ້ວເນາະ. ໂດຍ. ເລີ່ມແລ້ວ. ເຫັນບໍ່ພໍ່ແມ່ພີ່ນ້ອງ ນາງຢູ່ກັບລູກມື້ນີ້ນະ. ບຸນມີກະພຸ້ນໄປພຸ້ນ ມາວາງໄວ້ໄດ້ ເພິ່ນລະມາເຮີລະ ມີເຢີຮອດເວົ້ານຳເນາະ. ອໍ ບໍ່ໄດ້ເປັນຫຍັງ. ບໍ່ມີຫຍັງ. ເພິ່ນລະຂີ້ຄຸໄປແລ້ວ ບຸນເພັງນະ. ມັນໄປກິນຂະໜົມໄດ້ເລີຍ ເມື່ອວານນີ້ຊື້ ລະວັງເປັນຫວັດເດີ ຄູ່ມື້ນີ້ເດີ. ຢ້ານເພິ່ນເປັນຫວັດນະ. ໂດຍ. ເພິ່ນກໍສະອາດເດ້ ຜູ້ເຮືອນຄົວເຮືອນໃຜ ແມ່ນພີ່ນ້ອງ. ຖ້ວຍກະລ້າງເນາະ ຮຽບຮ້ອຍ ຮຽບຮ້ອຍແລ້ວ ສະອາດງາມຕາບັດນີ້ເນາະ. ໂດຍ. ກໍເລີ່ມພັດທະນາໄປແຫຼະພໍ່ແມ່ພີ່ນ້ອງ. ຄ່ອຍເຮັດຄ່ອຍໄປ ສະຫຼອຍເອີຍ. ຄ່ອຍເຮັດຄ່ອຍໄປນີ້ແຫຼະ. ເນາະ ເພິ່ນກໍປູກຜັກປູກອັນນີ້ ຢ່າລືມຫົດເດີ ຫົດສິງໄຄເດີ. ຫົດແລ້ວ. ຄັນວ່າຫົດສິງໄຄໃຫຍ່ນີ້ ຊິເອົາໂຫຄາມາໃຫ້ນຳໄດ໋ ປູກຢູ່ໂຫຄາ. ປູກແລ້ວ. ຂ້ອຍກໍລືມບອກເຈົ້າມື້ນ່ະ ປົກກະຕິຕ້ອງແຊ່ໄວ້ປະມານທິດໜຶ່ງໃຫ້ມັນແຕກຮາກອອກ. ນີ້ໃຫ້ບັນເພັງເອົານ້ອງ ເກັບເອົາຂີ້ງົວ. ເກັບເອົາຂີ້ງົວແລ້ວທຸບໆ ໃສ່ ຫົວສິງໄຄ. ຫົວສິງໄຄກໍໃສ່ແດ່. ຄັນວ່າມັນເປັນແລ້ວຊິເອົາມາໃຫ້ອີກຫັ້ນນະ. ໂດຍ. ໃຫ້ເຈົ້າປູກໂຕນີ້ເບິ່ງກ່ອນ. ໂດຍ. ຄັນເປັນຫຼາຍ ຄັນມັນຕິດໂຕນີ້ກໍຊິເອົາມາໃຫ້ປູກອີກ ໃຫ້ເຕັມໝົດໂລດເນາະ. ໂດຍ. ບ່າວຫວ່າງກໍຢາກແບ່ງປັນໃຫ້ຄົນທີ່ບໍ່ມີແຫຼະ ຢາກໃຫ້ເພິ່ນມີໄວ້ກິນນະ. ໄລ່ງົວບໍ່? ໂອ້ ພຸ້ນ ໄລ່ແບ້ພຸ້ນເນາະ ໄລ່ແບ້ເນາະ. ເປັນນອດໄລ່ແບ້. ຢ້ານເປັນ ເປັນແລ້ວ. ມີໜາວບໍ່ນີ້? ມີນຸ່ງເສື້ອນຸ່ງແພມາເລີຍ ນຸ່ງເສື້ອກາມນີ້ ຕາກແດດ. ຕາກແດດ. ຕາກແດດໃຫ້ດຳເລີຍນີ້ ໄປຕາກແດດນີ້ກໍໄດ້. ມັນບໍ່ດຳເລີຍ ອາບນ້ຳ. ອາບນ້ຳຮຽບຮ້ອຍ ອາບນ້ຳແຕ່ເຊົ້າ ຮຽບຮ້ອຍ ບຸນມີ. ມື້ນັ້ນເຫັນເອື້ອຍເພິ່ນພາຍ່າງສອງຄົນ ພີ່ນ້ອງ. ນີ້ມັນເພັງແລ້ວ ເອີ ມັນເພັງກໍໄປຫຼິ້ນນຳເອື້ອຍດຳແລ້ວ. ຢູ່ແຕ່ບຸນມີມື້ນີ້ ນີ້ເລີ່ມທົກແຂ້ງທົກຂາແລ້ວເດີ. ກຳລັງຫັນ ກຳລັງຢຽດຍ່າງເດ້ນີ້. ກຳລັງເລີຍ ອັນນີ້ເລີ່ມເລີຍ. ຄັນປ້ອນ ປ່ອຍເຂົາອັນເຄາະເພິ່ນນັ້ນເດ້ ເພິ່ນກໍແລ່ນຢູ່ຫັ້ນບໍ່? ເອີ ແລ່ນຢູ່ຫັ້ນ. ຢູ່ຢູ່ບໍ່ ຫຼືວ່າໄຫ້? ບໍ່ໄດ້ໄຫ້. ໝົດມື້ໝົດເວັນ. ຫຼິ້ນຢູ່ຜູ້ດຽວແຫຼະ. ຜູ້ດຽວເດີ ມັນຫຼິ້ນ. ອັນນີ້ລະວັງບາດເດີ ອັນນີ້ເດີ ຢ້ານມັນບາດເພິ່ນເດ້ ເຈັບເດີມັນບາດ. ນັ້ນເດີ. ບຸນມີ ເພິ່ນກໍເຊົາແລ້ວເນາະ ເປັນຫວັດເນາະ. ເຊົາແລ້ວ. ເອີ ຕຸດແດ່ພໍ່ແມ່ພີ່ນ້ອງ ບັດລູກສາວແດງເພິ່ນວ່ານະ ອຸ້ມແດ່ ໂອ້ຍ ໂອ້ຍ ດີແລ້ວບໍ່ ບໍ່ສະບາຍ. ເອີ ເພິ່ນໄອເດ້ ໄອພ້ອມ ແມ່ນ ໃຫຍ່ແລ້ວບໍ່ລູກ ອາໄກນາງແດງເຂົາ ບໍ່ແຕ່ໄປກັບບ່າວລາວ ມັນບໍ່ໄດ້ໄປເລີຍ ບໍ່ມີລົດໄປເດ້ ມັນຍາກໄປແລ້ວ ໂອ້ ມັນໄກໂພດ. ແຕ່ວ່າລູກເພິ່ນນີ້ ຄັນແມ່ນັ່ງນີ້ບໍ່ໄດ້ເດ້ ໄຫ້ ໄຫ້ ຄັນແມ່ຢືນນີ້ມີໄຫ້ ໂດຍ ເອີ ກໍຍັງແປກຢູ່ ລູກເຈົ້າກໍເປັນອັນນັ້ນບໍ່? ບໍ່ ເອີ ເພາະວ່າແລ້ວບໍ່ໄດ້ລຳບາກລູກຂ້ອຍ ບັດລູກເອື້ອຍພອນວິໄລເພິ່ນໄດ້ອຸ້ມຕະຫຼອດເລີຍນະ ເອົາແລ້ວຂ້ອຍວ່າລູກฉัນຍ່າງໄມ່ເປັນບໍ່ ຕອນຕັ້ງຊິນອນເລີຍໄຫ້ ເອີ ອັນນີ້ໄດ໋ ບໍ່ໄດ້ໄຫ້ ມີໄຫ້ ຢາກນອນກໍນອນໂລດ ນອນໂລດ ເອີ ເອົານົມໃຫ້ກິນແລ້ວນອນ ມັນມີຄືກັນ ມັນເພັງຄືກັນຫັ້ນແຫຼະ ເອີ ນອນໂລດ ເອີໆ ລ້ຽງລູກສະບາຍເນາະ ເພງແມ່ນອນແລ້ວນອນບໍ່ໄດ້ໄຫ້ ເອີ ເອີ ມັນສະບາຍ ເນາະ ກິນນົມອີ່ມແລ້ວສະບາຍອີກອັນນີ້ ບໍ່ໄດ້ສົນໃຈແມ່ ນອນໂລດເນາະ ເອີ ໄຫ້ໄດ້ ລູກພອນ ແຕກຕ່າງ ລູກເອື້ອຍພອນວິໄລເພິ່ນວ່າ ແມ່ອຸ້ມຕະຫຼອດບັກໃຫຍ່ໆນີ້ກະ ອຸ້ຍ ຂ້ອຍເອົາມາເຊໂລດ ຄືບຸນເພັງຫັ້ນແຫຼະເນາະ ກະຊິຊ້ຳກັນແລ້ວກັບບຸນເພັງເນາະ ແມ່ນ ຜູ້ລູກຫຼານນະ ອັນນີ້ບຸນເພັງແລ່ນເລີຍຢູ່ ບຸນເພັງ ໂດຍ ບຸນເພັງຄືກັນ ໃຫ້ນອນ ໃຫ້ນອນໂລດ ເອີ ແອບແມ່ ເອີ ຈົບ ຈົບ ອັນນັ້ນ ລຳສະບາຍ ຂ້ອຍນີ້ບໍ່ໄດ້ແອບ ບໍ່ໄດ້ແອບພໍ່ແອບແມ່ ເອີ ຮະ ຫຼິ້ນເສີຍ ຫຼິ້ນຜູ້ດຽວເສີຍ ຂໍແຕ່ໄດ້ຂ້ອຍກິນນ້ຳມະພ້າວເພິ່ນວ່າ ເອີ ເຮັດໄປເລີຍນະ ພຸ້ນ ສະບາຍ ສາທຸ ເນາະ ສາທຸບຸນແລ້ວນະ ລ້ຽງລູກງ່າຍພີ່ນ້ອງ ງ່າຍ ຂ້ອຍ ເບິ່ງໄປສູບເບິ່ງນ້ຳເຈົ້າກ່ອນເດີ ບັດນີ້ເດີ ໂດຍ ເອີ ສູບເບິ່ງນ້ຳກ່ອນເດີ ເອັຟຊີເອີຍ ເນາະ ນີ້ ຄັນໂຍກເນາະ ມັນກໍບໍ່ໄດ້ພືດໄປເລີຍວ່າຊະລອຍ ພໍດີຢູ່ເນາະ ນັ້ນເດ ໂອ້ ແຕ່ວ່ານ້ຳອໍດີຢູ່ເດ້ແຫຼະ ເອີ ໄມ່ໄດ້ສູບເຫິງ ໄມ່ໄດ້ດຶງໜັກຄືແຕ່ເກົ່າເດ້ ເອີ ເອີ ນີ້ ເອົາ ອັນນີ້ຫົວຊິງໄຄເພິ່ນ ຢ່າລືມຫົດນ້ຳອີ່ຫຼີເດີ ຫົວຊິງໄຄເດີ ເອີ ນີ້ນະ ເອີ ນີ້ໆ ຜັກໂບ້ເພິ່ນນີ້ກໍເລີ່ມອອກດອກແລ້ວ ພໍ່ແມ່ພີ່ນ້ອງ ເລີ່ມອອກໃບແລ້ວ ເອົ້າ ສ່ຳນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ວິດີໂອໜ້າພໍ້ກັນໃໝ່ ຫວັງຂອບບຸນຂອບຄຸນເດີ ໝົດທຸກຄົນແຫຼະທີ່ຮັບຊົມເບິ່ງສາວລອຍ ມື້ນີ້ມາອັບເດດກັບບ່າວນົງ ມື້ນີ້ ເອີ ຊີວິດສາວລອຍຢູ່ກັບລູກສອງຄົນ ເອົາ ສະບາຍດີສາວລອຍ ສະບາຍດີ ເອີ ໄປ ກັບກ່ອນເດີສາວລອຍເດີ ໂດຍ ໂດຍ ຢູ່ດີມີແຮງເນາະ ລູກເພິ່ນກະດີເຈັບດີໄຂ້ແຫຼະ ພໍ່ແມ່ພີ່ນ້ອງ ດີຫວັດດີໄອ ບາຍບາຍ ບຸນມີ ບາຍບາຍເດີ ບາຍບາຍກັນເດີ ບາຍບາຍ ເອີ ຍິ້ມນີ້ ບາຍບາຍ ໄປກ່ອນເນາະ ພຸ້ນ ບຸນເພັງກໍຢູ່ກັບເອື້ອຍດຳ ພໍ່ແມ່ພີ່ນ້ອງ ໄປ ກັບກັນເດີບັດນີ້ເດີ ດຽວໄປອັບເດດຕໍ່ຊີວິດທາງພຸ້ນອີກ ພໍ່ແມ່ພີ່ນ້ອງ ໄປ ບາຍບາຍທຸກຄົນ.